ອັນນີ້ຈະເປັນອັນວົງທຸກຄົນເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ໃນວົງຢືນໃນສອງວົງ 700,000. ໂດຍ ບ້ານນັ້ນ 50 ຄູນ 100 ໃນ 10 ໃບ 2,100,000. ບ້ານໃຫຍ່ສອງໃບໃນ 1,300,000 ລວມເປັນ 5,850,000. ອັນ 10 ປາຍ ພໍດີເປັນ 50 ປາຍ. ເພາະວ່າຊິເຮັດຂາວມັນແດ່ເດ້. ແມ່ນ. ກໍຄືເສົາຈຳນວນທີ່ຫ້າຕົ້ນນີ້ທຸກຄົນ ເຮົາຊິໃຫ້ເພິ່ນເກາະອອກໃນນີ້ ແມ່ນບໍ່ຊ່າງ? ແມ່ນລະ. ເກາະໃຫຍ່ຫຼືນ້ອຍກໍສ່ຳຫ້ອງເຂົາເຈົ້າຫັ້ນແຫຼະ. ແມ່ນລະ. ນັ້ນແຫຼະ ເກາະອອກມາແລ້ວມາຮອດນີ້ຊ່າງ. ມາຮອດນີ້ເນາະ. ແມ່ນລະ. ກໍສ່ຳຫ້ອງເຂົາເຈົ້າຫັ້ນແຫຼະ ມານີ້. ແຕ່ຫ້ອງນີ້ນີ້ ບ່າວສັນຍາຄິດວ່າອັນບໍ່ໄດ້ແອບ. ກາບສະຫວັດດີ ແລະ ສະບາຍດີ ບໍ່ວ່າ FC ຝັ່ງໄທ ແລະ ຝັ່ງລາວ ບໍ່ວ່າພໍ່ໆແມ່ໆຢູ່ເມືອງນອກເມືອງນາ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວສັນຍາເຊັ່ນເກົ່າເຊັ່ນເຄີຍອີກແລ້ວເນາະທຸກຄົນ. ກະຄືມື້ນີ້ເຮົາຊິໄດ້ເດີນທາງໄປເຮືອນອ້າຍຕົ້ນເນາະທຸກຄົນເນາະ ເພາະວ່າມື້ນີ້ເປັນມື້ງາມຍາມດີກໍວ່າແມ່ນເນາະທຸກຄົນ ອາກາດກໍແຈ່ມໃສດີເນາະ. ກະຄືທາງເຮົາຊິໄປສ້າງບົງສ້າງບ້ານທຸກຄົນເນາະ ຊິໄດ້ໄປສົ່ງຢູ່ເຮືອນອ້າຍຕົ້ນ. ບໍ່ຮູ້ວ່າລາຄາຫຼາຍປານໃດເນາະທຸກຄົນເນາະ ເຮົາກະນັດຊ່າງເພິ່ນໄວ້ແລ້ວວ່າຊິໄປເບິ່ງບ້ານເນາະ. ເອົາ ກ່ອນອື່ນໄປຕິດຕາມນຳກັນຢູ່ທີ່ເຮືອນຊ່າງເລີຍເນາະທຸກຄົນເນາະ ເພາະວ່າເຮົາຢາກໃຫ້ເພິ່ນໄປສົ່ງບ້ານໃນມື້ນີ້ເນາະ. ໂອເຄ ເພິ່ນໄດ້ເປີດພາບມາເນາະ ຍາມເຊົ້າໆຢູ່ທີ່ຈຸດສຸມກໍວ່າແມ່ນທຸກຄົນເນາະ. ຕອນນີ້ເພິ່ນຊິໄປສົ່ງບ້ານທຸກຄົນເນາະ ບ້ານປະຕູ ແລະ ວົງກົບເນາະ. ອັນນີ້ຈະເປັນອັນວົງທຸກຄົນເນາະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ເພາະວ່າບ່າວສັນຍາຊິໃສ່ແຕ່ອັນເຈັດວົງກໍວ່າແມ່ນທຸກຄົນເອີຍ. ທາງຂ້າງເບື້ອງໃຕ້ຈະບໍ່ໄດ້ໃສ່ເນາະ ວົງໜຶ່ງເນາະ. ເຮົາຊິໄປຖາມລາຄາກັບເພິ່ນ. ເອົາ ສະບາຍດີເດີ. ໂດຍ ໂດຍ ໂດຍ. ໃຫ້ລູກຊາຍໄປສົ່ງ ໃຫ້ລູກຊາຍໄປສົ່ງເນາະ. ເອີ ແມ່ນແຫຼະ. ຕົວເອງຍັງຊິໄປໂຮງຮຽນໜ້ອຍໜຶ່ງ. ມີແຕ່ວ່າໃຫ້ເພິ່ນໄປກ່ອນເດີ ເຮົາຍັງຊິເຂົ້າທາງນີ້. ຈຸດໃດກໍ ບ້ານຢູ່ໃສກໍ? ບ້ານ ເລີຍໂຮງຮຽນບໍ່? ບ້ານນາປາຊູຫັ້ນ. ເຮົາແລ່ນໄປຮອດນາປາຊູແລ້ວຖາມເຂົາເຈົ້າ ຫຼືວ່າມັນຊິເຂົ້າໄປທາງໂຮງຮຽນເດ້. ເອີ ໄປທາງໂຮງຮຽນແລ້ວໄປຂຶ້ນໂນນໂຕນັ້ນອີກໄດ໋. ຂຶ້ນໂນນເລີຍເນາະ. ມັນຢູ່ສອງຫຼັງ ຖາມເຂົາເຈົ້າວ່າໃນໃສບ້ານອ້າຍຕົ້ນວ່າ ໃຫ້ລາວຈົດໄວ້ກໍໄດ້. ໃສເຮືອນອ້າຍຕົ້ນວ່າ ບ່ອນບ່າວສັນຍາໄປ. ມັນລົງ ແລ້ວກໍໂທຫາກັນເນາະ. ໂດຍ. ເຂົາເຈົ້າໄປກ່ອນເນາະ. ບໍ່ ຢ້ານເຂົາເຈົ້າບໍ່ມີສັນຍານໄປຮອດພຸ້ນ. ເອີ ບໍ່ຢາກມີສັນຍານໃດ໋. ເອີ ບ້ານອ້າຍຕົ້ນເນາະ. ໄປຮອດນາປາຊູວ່າໃສເຮືອນອ້າຍຕົ້ນທີ່ບ່າວສັນຍາໄປສົ່ງໄມ້ ເຂົາບອກເລີຍ. ເອີ ໂອເຄ ໂອເຄ ໂອເຄ. ບອກເລີຍ. ເອີ ເອີ ກໍຄືທາງເຮົາກໍຊິຈ່າຍເງິນກ່ອນເນາະ ທຸກຄົນເນາະ. ແມ່ນແຫຼະ ເພາະວ່າອັນໄປຮອດພຸ້ນມັນກໍຊິຈ່າຍຍາກຄືເກົ່າເນາະ. ຈ່າຍຍາກ ຢ່າງໜ້ອຍໆມັນ ໃສອັນບິນມາໄລ່ໃຫ້ຟັງໜ່ອຍດູ. ຄືວ່າເຮົາໃສ່ໃນໂທລະສັບບໍ່? ໂດຍ. ເພາະວ່າເພິ່ນຈົດແລ້ວເມື່ອວານນີ້ທຸກຄົນເອີຍ ເພິ່ນກໍສົ່ງມາ. ເອົາສະລິງມາ ອັດແລ້ວ ໂຮງຮຽນກໍລະດັບທິດແລ້ວບໍ່ໄດ້ເປີດ ພາຍຸພິລຶກເນາະ. ໂອ້ ພາຍຸເນາະ. ມື້ນີ້ຊິໄປຈອບໂຮງຮຽນລອງເບິ່ງບໍ່? ບໍ່ມີດອກ ເດັກນ້ອຍຫາກັນ ໄປລອງເບິ່ງ ໄປລອງເບິ່ງເນາະ. ອາຈານບໍ່ໄປ ນັກຮຽນແຮ່ງບໍ່ໄປເດ້ເນາະ. ແນວມັນ ໄປຈົດເປັນຈັງຫວະ ທາງໃດ? ນີ້ໆໆໆ ນີ້ເດ້ 5,850,000. 5,850,000 ເນາະ. ຕົວນີ້ຫ້າວົງ ຫ້າວົງ 1,750,000 ໃນວົງຢືນໃນສອງວົງ 700,000. ໂດຍ. ບ້ານນັ້ນ 50 ຄູນ 100 ໃນ 10 ໃບ 2,100,000. ບ້ານໃຫຍ່ສອງໃບໃນ 1,300,000 ລວມເປັນ 5,850,000. 5,850,000 ເນາະ. ເອີ ເອົາ ທຸກຄົນ ເຮົາກໍຊິໂອນໃຫ້ເພິ່ນຕອນນີ້ເລີຍເນາະ. ເອີ ຂອງວ່າເຈົ້າວ່າປະວົງໜຶ່ງກັບບ້ານບິງໜຶ່ງເນາະ ມັນກໍ ໂດຍ ບໍ່ ເວົ້າຕອນນັ້ນກໍເຈັດເດ້. ເຈັດບໍ່? ເຈັດໃດ໋ ສົງໄສຊ່າງລືມ ເນາະ. ແມ່ນ ມັນຫຼາຍວຽກ. ໂດຍ. ເຈົ້າຊິໂອນບໍ່? ຈ່າຍໂອນບໍ່? ໂດຍ ໂອນ. ໂອເຄ ໂອເຄ. ຊິໂອນຕອນນີ້ເລີຍ. ເອີ ໂອເຄ ໂອເຄ. ເພາະວ່າອັນໄປຮອດພຸ້ນມັນບໍ່ຢາກມີສັນຍານ ບໍ່ມີນະ. ໄດ້ແມ່ນລະ ຍາກລະ. ຍາກທຸກຄົນເອີຍ ໄປຮອດບ້ານນ້ອງຕຸ້ຍເນາະ. ມີແຕ່ວ່າໃຫ້ລາວໄປລົດ ເຮົາຊິເຂົ້າໄປນຳຫຼັງເດີ. ແມ່ນ ອັນນັ້ນເຮົາກໍເຈີກັນແຖວນັ້ນແຫຼະເດັກນ້ອຍ ເພາະວ່າຍັງຊິເຂົ້າບ້ານອັນນັ້ນເດ້. ຍັງຊິເຂົ້າບ້ານແມ່ຄຳຕາ. ໄປຈອບເບິ່ງກ່ອນ ຈັກຊ່າງເຮັດໄປຮອດໃສແລ້ວທຸກຄົນເອີຍ. ໄປ. ຊື່ໃດກໍລືມເລີຍ ບ້ານຫຍັງກໍ? ບ້ານນາປາຊູ. ບ້ານນາປາຊູບໍ່? ອ້າຍຫຍັງກໍ? ອ້າຍຕົ້ນ. ອ້າຍຕົ້ນຈື່ເດີ. ຖາມວ່າໃນໃສບ່ອນບ່າວສັນຍາໄປສົ່ງໄມ້ມື້ວານນີ້. ບ່າວສັນຍາເຄີຍໄປສົ່ງໄມ້ສົ່ງຫຍັງຫັ້ນນະ. ໂດຍ ແລະເຂົາເຈົ້າຈະບອກ. ຈື່ເດີ ສະໜິງເດີ ບ້ານອ້າຍຕົ້ນເດີ ອ້ວນເດີ. ເທົ່າໃດກໍ? 5 ລ້ານເທົ່າໃດ? 5,850,000. 5,850,000. ເຮົາເພື່ອຊິໄປຮອດກໍໃຊ້ເວລາແລ້ວເນາະ ທາງເນາະ. ຄ່ອຍໄປ. ແມ່ນ. ບໍ່ຖືເຂົ້າບໍ່ອ້ວນ ເຂົ້າຖືໄປນຳເດີ ຢາກກິນ. ຫົນທາງອັນຕະລາຍເດ້ ຫົນທາງ. ບໍ່ໃສ່ເດັກນ້ອຍຫຼາຍຄົນນະ ບໍ່ໄດ້ມັນຄາກະຍູ້ໃສ່ກັນ. ໂດຍ ເອົ້າ ໂອນລະ ຖ່າຍເອົານຳແມ ບໍ່ວ່າຊິບໍ່ເຂົ້າ. ບໍ່ໂອນກໍໄດ້ ລອງເບິ່ງ. ເຈົ້າວ່າສຳເລັດແລ້ວເນາະ ແບບຊີ້ແລ້ວວ່າໃສ່ກະໂລ້ນມື້ວານວ່າ ອັນເຮົາບໍ່ໄດ້ໂອນຮອບສອງໄດ້ວ່າ ມັນສຳເລັດແລ້ວ ບໍ່ເຫັນກໍແລ້ວແຕ່ໂຕໃດວ່າ ໂຫ ຕົກໄປເຈີຢູ່ວ່າ. ເຂົ້າແລ້ວ ເຂົ້າແລ້ວ. ເຂົ້າແລ້ວບໍ່? ເຫັນແລ້ວເນາະ. ຂອບໃຈຫຼາຍໆ. ໂອເຄ ທຸກຄົນເນາະ ກໍຄືເຮົາໂອນຄ່າວົງຄ່າບ້ານອັນນີ້ 5,850,000. 50,000 ຂອບໃຈຫຼາຍໆ. ໂດຍ ມີແຕ່ວ່າຊິເຂົ້າໄປນຳຫຼັງເດີ. ໂອເຄ ໂອເຄ ໂອເຄ. ມີຫຍັງສຸດໜ້າກໍຊິລຽກຫາຄືເກົ່າເດີ. ໄດ້ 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 ໄດ້. ໂດຍ ໂດຍ ຂອບໃຈຫຼາຍໆ ທຸກຄົນເດີ. ຕຽງນີ້ກໍມີເດີ. ໂດຍ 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 ຕຽງກໍມີເນາະ. ອໍ ໂທ້ ທຸກຄົນເດີ ບັດນີ້ມີແຕ່ໄປຕິດຕາມນຳກັນຢູ່ທີ່ບ້ານນ້ອງສົນໃຈເລີຍທຸກຄົນ. ເອົາ ທຸກຄົນເອີຍ ເປີດພາບບັນຍາກາດຕອນຄ່ຳໆເນາະ. ຕອນນີ້ກໍຢູ່ທີ່ເຮືອນອ້າຍຕົ້ນ ທຸກຄົນ ເຮົາມາສົ່ງອັນບ້ານນຳເພິ່ນ ຫຼືວ່າມາບໍ່ທັນເພິ່ນ ໃຫ້ເພິ່ນມາກ່ອນເນາະທຸກຄົນ. ທາງເຮົາກໍຄາວຽກ ນີ້ກໍວ່າແມ່ນເນາະ ເພິ່ນມາສົ່ງເປັນທີ່ຮຽບຮ້ອຍແລ້ວ. ເອົາ ສະບາຍດີຊ່າງ. ສະບາຍດີ. ໂດຍ ນີ້ທຸກຄົນເນາະ. ໂອ້ ທາງນີ້ບໍ່ ເພິ່ນປະໃບມັນ ມັນບໍ່ຕົກບໍ່ຊ່າງນີ້ ເຈົ້າເບິ່ງດູ ບໍ່ຕົກດອກເນາະ. ບໍ່ຕົກ ມັນກໍແໜ້ນຢູ່. ມາແຕ່ໃສເອື້ອຍ? ໃສ່ເສື້ອໃຫ້ເພິ່ນແດ່ເດີ ໄປໃສ່ເສື້ອກ່ອນທຸກຄົນເອີຍ. ເຈົ້າເບິ່ງດູຊ່າງ ໄມ້ນີ້ເຈົ້າຄິດວ່າພໍບໍ່? ກໍຊິພໍແລ້ວ. ແປ້ນນີ້ 70. 70 ບໍ່? ພໍ. ໂດຍ ແລ້ວກະອັນ ແປ້ນປູເດ້ ແປ້ນປູ 11. ແມ່ນລະ. ຂອງເຈົ້າວ່າ 11 ເດ້. ແມ່ນ. ແລ້ວກະໄມ້ 48 ນີ້ 40 ໃດ. ໄລ່ມັນແມ່ນວ່າ 40. 40. ກໍຊິພໍຢູ່ 40. 40 ແລ້ວຊື້ມາເພີ່ມໃໝ່ນີ້ ອັນ 10 ປາຍ ພໍດີເປັນ 50 ປາຍ. ເພາະວ່າຊິເຮັດຂາວມັນແດ່ເດ້. ແມ່ນ. ກໍຄືເສົາຈຳນວນທີ່ຫ້າຕົ້ນນີ້ທຸກຄົນ ເຮົາຊິໃຫ້ເພິ່ນເກາະອອກໃນນີ້ ແມ່ນບໍ່ຊ່າງ? ແມ່ນລະ. ເກາະໃຫຍ່ຫຼືນ້ອຍກໍສ່ຳຫ້ອງເຂົາເຈົ້າຫັ້ນແຫຼະ. ແມ່ນລະ. ນັ້ນແຫຼະ ເກາະອອກມາແລ້ວມາຮອດນີ້ຊ່າງ. ມາຮອດນີ້ເນາະ. ແມ່ນລະ. ກໍສ່ຳຫ້ອງເຂົາເຈົ້າຫັ້ນແຫຼະ ມານີ້. ແຕ່ຫ້ອງນີ້ນີ້ ບ່າວສັນຍາຄິດວ່າອັນ ບໍ່ໄດ້ແອ້ມ. ບໍ່ໄດ້ແອ້ມ. ໜ້າຈະບໍ່ໄດ້ແອ້ມທຸກຄົນ. ເຮົາກໍຊິຖາມທາງຜູ້ໃຫຍ່ເພິ່ນກ່ອນວ່າຊິໃຊ້ລູກຕິ່ງເອົາບໍ່ ຫຼືວ່າແນວໃດ ບ່ອນລ້າງຖ້ວຍເພິ່ນເດ້. ແມ່ນ. ເພາະວ່າເຮົາກໍບໍ່ໄດ້ເຮັດຫຼັງໃໝ່ໃຫ້ເພິ່ນກໍວ່າແມ່ນພີ່ນ້ອງເນາະ ເຮັດພໍເພິ່ນໄດ້ຢູ່ ຫຼືວ່າບັນເທົາຄວາມຍາກຈົນໄປເລັກນ້ອຍເນາະຊ່າງເນາະ. ແມ່ນ. ກໍຄືທາງນັ້ນເຮົາຈະອັນແອ້ມໃຫ້ເພິ່ນໝົດທຸກຄົນ ແອ້ມໃໝ່ໝົດ ທາງນີ້ກໍແອ້ມ. ແຕ່ປະຕູໃຫຍ່ຫັ້ນບ່າວສັນຍາໃຫ້ເຈົ້າໃສ່ທາງນັ້ນໃດ. ໃສ່ທາງນັ້ນບໍ່? ທາງຂຶ້ນອັນໜຶ່ງ. ໂອ້. ແລ້ວກໍທາງອອກອັນ ມາເຮືອນຄົວຕົວນີ້ບໍ່? ນອກຊານນີ້. ໂອ້. ທາງອອກມານີ້ເດ້. ໂອ້. ອັນໜຶ່ງ. ອັນໜຶ່ງ. ທາງນັ້ນເຮົາກໍໃສ່ອັນໂປ່ງອຽມໝົດ. ເຂົ້າໃຈແລ້ວຫວາ? ເຂົ້າໃຈ. ແມ່ນທຸກຄົນ ສັງກະສີນີ້ໃຫ້ຮື້ໃໝ່ໝົດ. ໄດ້ຊ່າງ ຮື້ໝົດເລີຍສັງກະສີ ໃສ່ໃໝ່ໝົດ. ໄດ້. ເພາະວ່າສັງກະສີອັນນີ້ມັນສັ້ນເດ້ ມັນສັ້ນຄືວ່າແຫຼະ ມັນບໍ່ຮອດພີ້ ເຮົາຕ້ອງໃສ່ 12 ຟຸດ. 12 ຟຸດ ແລະໃຫ້ຊ່າງອັນໄລ່ໃຫ້ສັງກະສີ ບາດຮອດມື້ມັນພຸ້ນແຫຼະ. ແມ່ນ. ເພາະວ່າເຮົາຊິໄດ້ຍິງອອກມາທາງນີ້ກໍຊິຍາວໆເຕີບແມ່ນບໍ່? ແມ່ນ. ທຸກຄົນເອີຍ ເອົາສັງກະສີຕົວນີ້ຕໍ່ຕົວນີ້ເລີຍກໍໄດ້ຫວາ? ບໍ່ ບໍ່ເອົາໂຕເກົ່າ ບໍ່ເອົາໂຕເກົ່າ ເອົາໂຕໃໝ່ໝົດ. ຊ່າງຄິດວ່າມື້ໃດຊິລົງມື? ດຽວໃຫ້ແລ້ວນີ້ກ່ອນໄໝ? ແລ້ວອັນນີ້ກ່ອນເນາະ. ແມ່ນ. ຄັນແລ້ວອັນນີ້ນີ້ ບ່າວສັນຍາຢາກເວົ້າແບບຊີ້ ແມ່ນ ກໍຄືເນາະທຸກຄົນເນາະ ສຳລັບບ່າວສັນຍາເນາະ ກໍຄືຢາກໃຫ້ມັນດີມັນງາມຫັ້ນນະ. ໂດຍ ໃຫ້ອອກພັນສາຊະ ດີກວ່າ ດີກວ່າ. ແມ່ນ. ອອກພັນສາແລ້ວບໍ່ໃຫ້ປ່ຽນໃຈໃດ໋. ອ້າວ ກໍບໍ່ປ່ຽນແລ້ວເນາະ. ເວົ້າແລ້ວພັດຊິປ່ຽນໃຈເນາະທຸກຄົນ ກໍຄືຍັງອີກ 7 ວັນເນາະ. ແມ່ນແຫຼະ. ຍັງອີກ 7 ວັນກໍໄດ້ອອກພັນສາ ພັກຜ່ອນໜ້ອຍໜຶ່ງ. ແມ່ນ ພັກຜ່ອນໜ້ອຍໜຶ່ງ. ແມ່ນ. ເພາະວ່າທາງເຮົາເປັນຫຍັງຈັ່ງວ່າບໍ່ຢາກເຮັດຕອນອັນນັ້ນເນາະທຸກຄົນເນາະ ມັນຍັງເຂົ້າພັນສາຢູ່ ເຮົາກໍຢາກໃຫ້ອ້າຍເພິ່ນຢູ່ດີມີແຮງໃນເຮືອນໃນຊານແມ່ນບໍ່? ໂດຍ ບາງຄົນກໍວ່າຄະລຳ ຄະລຳ ມັນເປັນໄປໄດ້ຄະລຳ ກໍຄືອັນບໍ່ຢູ່ດີມີແຮງນີ້ແຫຼະເນາະ. ແມ່ນແຫຼະ. ນັ້ນແຫຼະ ຊ່າງກະໜ້າຈະເຂົ້າໃຈຢູ່ທຸກຄົນເນາະ ກໍຄືທາງເຮົານີ້ຈະມີຕຳໜິຫຼາຍຢ່າງເດີ. ໂດຍ. ກໍຄືໜຶ່ງ ຄັນບ່າວສັນຍາມາ ບ່າວສັນຍາມາເບິ່ງ ເຮືອນຮົ່ວກໍຈະໄດ້ແປງໃໝ່. ແປງແລ້ວ ກໍບໍ່ແປງຢູ່ໄດ້ເນາະ. ໂດຍ ຕອກບໍ່ຖືກ ຫຼືວ່າແນວໃດກໍເຮົາຕ້ອງໄດ້ທ້ວງໃດ໋. ເອີ ທ້ວງແລ້ວ ຄັນບໍ່ທ້ວງກໍບໍ່ຮູ້ໃດ໋. ເອີ ຈັກໜ້ອຍເພິ່ນວ່າ ໂອ້ຍ ມັກທ້ວງຫຼາຍ ວ່າຈັ່ງຊັ້ນຈັ່ງຊີ້. ມັກແຕ່ທ້ວງໃດ໋. ມັກແຕ່ທ້ວງເນາະ. ໂດຍ ເຮົາກໍຈະໄດ້ຕິດຕາມເພິ່ນທຸກຄົນເອີຍ. ແຕ່ເຈົ້າວ່າໄດ້ຍູ້ບໍ່ເຮືອນນີ້ ເຈົ້າຄິດວ່າ? ຍູ້ບໍ່ ຍູ້ມາ ຍູ້ເນາະ. ແມ່ນ. ມີແຕ່ທາງເຮົາກໍຊິໃຫ້ອ້າຍຕົ້ນນີ້ໄປຫາຕັດຕີນເສົາ. ໂດຍ. ຕັດຕີນເສົາມາຕັ້ງຄືເກົ່ານີ້ແຫຼະ. ໂດຍ. ທຸກຄົນເອີຍ ໄມ້ນີ້ເຮົາຈະໄດ້ປ່ຽນແຕ່ໄມ້ໂຕນີ້ນີ້ຊ່າງ. ໂດຍ. ນີ້ ຂໍ້ສອງ ນີ້ຂໍ້ສອງໂຕນີ້ ປ່ຽນຂໍ້ສອງໂຕນີ້ທຸກຄົນ. ແຕ່ວ່າອັນນີ້ຫັ້ນເຮົາຕັດຖິ້ມນີ້ຊ່າງ ຕັດອອກນີ້. ຕັດກໍໄດ້ ຕັດຕໍ່ເລີຍ. ຮະ? ຕໍ່ມາເລີຍກໍໄດ້. ຕໍ່ອອກມາເລີຍວ່າມັນຊິງາມບໍ່? ກໍງາມຢູ່ ເພາະວ່າມັນຢູ່ພື້ນເນາະ. ແມ່ນນະ ຕໍ່ແບບຕໍ່ຍາວເລີຍກໍໄດ້. ໂດຍ ເຈົ້າໄລ່ເບິ່ງດູຕະປູນີ້ ຊິໃຫ້ຊື້ຕະປູຫຍັງແດ່? ຕະປູ 8 ຕະປູ 10 ແລ້ວກໍຕະປູ 6. ຕະປູ 8 ຕະປູ 8 ແກັດໜຶ່ງ ແກັດໜຶ່ງ ຕະປູ 10 ແກັດໜຶ່ງ ຕະປູ 6 ຕະປູ 6 ແກັດໜຶ່ງ ພໍຢ່າງລະແກັດ ແລ້ວກໍບໍ່ພໍແລ້ວຈັ່ງ ວ່າກັນໃໝ່ ວ່າກັນໃໝ່ ສາມແກັດເນາະ. ໂດຍ. ຢ່າງລະແກັດ ສາມແກັດທຸກຄົນ. ຕາມເຈົ້າເບິ່ງຈຳນວນໄມ້ນີ້ ເຈົ້າຄິດວ່າມີຫຍັງແດ່ບໍ່ພໍ? ຖ້າເຈົ້າເບິ່ງໃນຕາເຈົ້ານີ້ນະ ໃນຕານີ້ມີແຕ່ໄມ້ຕົງບໍ່ພໍ. ໂອ້ ຕົງຄົບ ຄົບບໍ່? ຄົບໄລ່ແຫຼະ ມີແຕ່ໄມ້ 18 ແລ້ວກໍລະບໍ່ຄົບ ໄມ້ 18 ກໍຫ້ອງລະຫ້າ ຫ້ອງລະສອງ ຫ້າ ໄມ້ 48 40 40 ເບິ່ງ ໜຶ່ງ ບໍ່ໄດ້ກ່ຽວກັບສັງ ມີແຕ່ມາເຮັດອັນນີ້ຢ່າງດຽວ ຫ້າ ຫົກ ເຈັດ 21 ເອີ ພໍ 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 ຮະ? ພໍ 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 ພໍບໍ່? ພໍ ກໍບໍ່ເອົາຖີ່ຫຼາຍແຫຼະ. ເອີ ແມ່ນ. ຊິເອົາຈິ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 ກະບໍ່ໄດ້ແລ້ວເນາະທຸກຄົນ ເຮັດຄືອັນນັ້ນ ຊິແອ້ມພາເຊລານີ້ກໍບໍ່ໄດ້ແລ້ວເນາະ. ແມ່ນລະ. ຢ່າງໜ້ອຍກໍ 30 ບໍ່ເຂົ້າຫາງ ຫຼື 25 ຫາງກໍ 50 ພຸ້ນແຫຼະຫາງ. ໂອ້ 50 ມັນຊິບໍ່ຫ່າງໂພດບໍ່ 50? ໂອ້ ບໍ່ຫ່າງແລ້ວຊິ ສອງ 50 ມັນຊິບໍ່ຫ້ອງໜຶ່ງສີ່ໂຕບໍ່ຊັ້ນ? ເອົາຊິໃສ່ຫ້ອງລະສີ່ໂຕໄດ້ນີ້ ຫ້ອງລະສີ່ໂຕເນາະ. ແມ່ນລະ ໂຕຄັນນະ ຄັນລຸ່ມ. ຄັນລຸ່ມແນ່ເນາະ. ແມ່ນລະ. ໂອ້ ມັນບໍ່ເປັນຫຍັງຕິ? ບໍ່ເປັນຫຍັງ ບໍ່ເປັນຫຍັງເນາະ. ຂະໜາດເຫຼົ້ານີ້ຍັງຫ້ອງບັກໃຫຍ່ນີ້ເນາະທຸກຄົນເນາະ. ແມ່ນລະ. ເພິ່ນຍັງເຮັດເນາະ 60 ແລ້ວນີ້ ຫ້ອງບັກໃຫຍ່ນີ້ ລະດັບ 60 ເນາະ. ແມ່ນ. ເພິ່ນວ່າພໍທຸກຄົນເນາະ. ກໍມີແຕ່ວ່າໄປຊັ້ນ ໂຕນີ້ຕົງ ໂຕນີ້ຫັ້ນນີ້ ໂດຍ ນີ້ຕົງ ຕົງ ກໍມີແຕ່ວ່າອອກພັນສາເນາະ. ແມ່ນລະ ອອກພັນສາ ໃນຫຼັກ ໄດ້ຊື້ນ້ຳມັນໃສ່ເນາະ ໃສ່ແບບວ່າໃສ່ເລີຍ ຈັກຂີ້ຕີນຕັດເລີຍ. ໄດ້ຊື້ນ້ຳມັນໃສ່. ແມ່ນລະ. ອັນຈັກຂີ້ຕີນຈະຕັດ ຕັດເລີຍ. ຕັດໄດ້ບໍ່ຈັກຂີ້ຕີນ? ໄດ້ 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 ໄປ ເອີ ໄດ້ ກໍໃຫ້ເພິ່ນເອົາຈັກຂີ້ຕີນ ໄອ້ຕົ້ນຕັດທຸກຄົນ. ໂດຍ ຕັດເອງກໍໄດ້ ຕັດແບບວ່າຕັດເສົາ ວາກເສົາບໍ່ ຫຼືວ່າຕັດມັນເຫຼືອເນາະ. ຄັນວ່າກົບນີ້ຄືຊິກົບບໍ່ໄດ້ແລ້ວທຸກຄົນ. ແມ່ນລະ. ແບບນີ້ນີ້ເຈົ້າເອົາຜ້າຈຽນເອົາ. ແມ່ນໆ ບໍ່ຍາກ. ເວລາເຮົາຈີກອອກມາແລ້ວ ເຮົາກໍລິໃຫ້ມັນຊື່ ແມ່ນບໍ່? ແມ່ນລະ. ເພາະວ່າບ່າວສັນຍາແອ້ມໃຫ້ເພິ່ນນີ້ ທຸກຄົນຈະບໍ່ໄດ້ເຊາະເນາະ. ແມ່ນ. ເວົ້າງ່າຍ ບໍ່ໄດ້ເຊາະ ໄມ້ທຸກຢ່າງທຸກໂຕຈະບໍ່ໄດ້ເຊາະ. ຈ້າງເພິ່ນໃນລາຄາ 4 ລ້ານກີບກໍວ່າແມ່ນເນາະ ຊ່າງເນາະ. ແມ່ນ. ໂດຍ ໂດຍ ທຸກຄົນເອີຍ ເອົາ ຈັ່ງໃດກໍຂອບໃຈຫຼາຍໆເດີ. ໂດຍ ໂດຍ ໂດຍ. ເຮົາກໍຊິເຂົ້າທາງຄອບຄົວອ້າຍຕົ້ນກ່ອນທຸກຄົນເອີຍ. ກໍຄືທາງຊ່າງລ້ຽມເພິ່ນວ່າຄົບໝົດໄມ້ທຸກຄົນ ແຕ່ວ່າເຮົາໃຫ້ເພິ່ນເຮັດກໍພຸ້ນແຫຼະ ອອກພັນສາກ່ອນທຸກຄົນເນາະ ຍັງອີກ 7 ວັນເນາະ. ກໍຄືເຮົາບໍ່ຢາກໃຫ້ເຮັດກ່ອນພັນສາທຸກຄົນ ເຮົາບໍ່ມັກເນາະ ບໍ່ມັກ. ອີກຢ່າງກໍເຮັດເຮືອນກາງພັນສາ ເຮົາບໍ່ມັກເນາະ ກໍເລີຍວ່າ ເອົາ ອອກພັນສາຊະທຸກຄົນ. ໃຫ້ມັນສະດວກສະບາຍຊະໃນຄອບຄົວເພິ່ນເນາະ. ເອົາ ກ່ອນອື່ນເຮົາຊິເຂົ້າໄປສອບຖາມເພິ່ນກ່ອນເນາະທຸກຄົນເນາະ. ສະບາຍດີເອື້ອຍ. ສະບາຍດີ. ສະບາຍດີ ສະບາຍດີ. ສະບາຍດີ. ເປັນໃດອັນສົນໃຈ? ສົນໃຈເປັນໄຂ້ຢູ່ເຮືອນຍ່າ. ໄປຫຼິ້ນນຳໝູ່. ເປັນໄຂ້ຍັງໄດ້ໄປຫຼິ້ນຢູ່ ຄືຊິໄຄແດ່ລະເນາະ. ໄປສັກມື້ເຊົ້ານີ້. ອໍ ສັກມື້ເຊົ້ານີ້. ໂດຍ. ອ້າຍຕົ້ນໄປໃສຕົ້ນ? ຢູ່ເຮືອນ. ເປັນໃດອີກແຫຼະ? ເປັນໄຂ້. ໂອ້ ໄຂ້ນີ້ອັນຕະລາຍອີ່ຫຼີທຸກຄົນ. ເຮືອນຫຼັງນັ້ນຈົນຢາກໝົດເນາະ. ໝົດເລີຍ. ໝົດເລີຍທຸກຄົນ. ໝົດຫ້າຄົນ. ໂອ້ ສຽງອ້າຍຕົ້ນ. ເປັນໄຂ້ແຮງບໍ່ອ້າຍຕົ້ນ? ຈົນປາກກໍບໍ່ໄດ້ທຸກຄົນ. ພະຍາດນີ້ມັນຫຼົບໄປຫຼົບມາ ຫຼົບໄປຫຼົບມາຢູ່ໃດ. ຂ້ອຍວ່າຊິຊື້ອັນນັ້ນມາໃຫ້ ຊິຖືໄດ້ຢູ່ບໍ່ ຄິດວ່າ? ຜ້າປິດປາກ. ບໍ່ຈັກແລ້ວ. ພັດຄົນບໍ່ເຄີຍອັນນັ້ນເນາະ. ນີ້ແຫຼະທຸກຄົນ ບ່າວສັນຍາເຂົ້າມາຈັ່ງວ່າບໍ່ຢາກຖືອັນ ບໍ່ຢາກຊື້ເຂົ້າໜົມມາໃຫ້ເດັກໆ ຫຼືວ່າມາໃຫ້ເດັກນ້ອຍທຸກຄົນເນາະ. ກໍຄືແບບນີ້ແຫຼະສາເຫດເນາະ. ໂອ້ໂທ້ ທຸກຄົນເອີຍ ແບບຊີ້ບໍ່ໄດ້ ບໍ່ໄດ້ເນາະ. ເອົາ ເຮົາຊື້ຢາດີໄຂ້ມາໃຫ້ຕົ້ນເດີ ສອງແຜງທຸກຄົນເອີຍ. ເຮົາກໍໄດ້ໃຫ້ແມ່ເຖົ້າອັນນັ້ນແຜງໜຶ່ງ ຊິໄປໃຫ້ຄອບຄົວແມ່ຕາຫງອບກໍແຜງໜຶ່ງເນາະທຸກຄົນ. ໂດຍ ໃຫ້ເພິ່ນກິນຢ່າງລະສອງເມັດ ເຊົ້າເຜັດແລງເດີ. ໂດຍ. ສອງເມັດທຸກຄົນ ພໍໄດ້ໃຫ້ເພິ່ນກິນ. ຄັນຊື້ຢູ່ພີ້ກໍມັນແພງເນາະເອື້ອຍເນາະ. ມັນແພງ. ຈັກໂມງເຂົາເຈົ້າມາສົ່ງບ້ານຮອດພີ້? ອັນນັ້ນ ຕອນທ່ຽງຫັ້ນ. ຕອນທ່ຽງເນາະ. ໂດຍ. ເຈົ້າໄປໄດ້ໄຄແດ່ບໍ່ເຈົ້າດຽວນີ້? ຍັງ ເຂົາກໍໄປ. ທຳມະດາເນາະ. ເອົາ ສູ້ໆ ສູ້ໆເດີເອື້ອຍເດີ. ໂດຍ. ພຸ້ນແຫຼະ ເຮືອນຊານເຈົ້າກໍ ຂ້ອຍຊິໃຫ້ເຂົາເຈົ້າປຸກອອກພັນສາກ່ອນ ຍັງອີກ 7 ວັນ. ໂດຍ. ເພາະວ່າປຸກກ່ອນພັນສາ ເຮົາບໍ່ຢາກໃຫ້ປຸກ ມັນບໍ່ງາມຫັ້ນນະ ສຳລັບບ່າວສັນຍາທຸກຄົນເນາະ. ເຮົາກໍຢາກໃຫ້ເພິ່ນຢູ່ດີມີແຮງ. ຫຼັງຈາກອ້າຍຕົ້ນແລ້ວເປັນໄຂ້ ຫຼືວ່າດີເປັນໄຂ້ທຸກຄົນ ເຮົາຊິໃຫ້ເພິ່ນໄປຕັດເສົາແບບນີ້ເນາະ ໃຫ້ມາຕັ້ງໄວ້ຄືເກົ່ານີ້ແຫຼະ. ໃຫ້ເພິ່ນໄປຫາຕັດເອົາ. ໂດຍ. ໝ່ອງໃດມັນມີເນາະທຸກຄົນ ມີຢູ່ແຕ່ວ່າເສົານີ້. ມີ. ໃຫ້ເອົາໄມ້ຕາຍເດີ. ໂດຍ. ໃຫ້ເພິ່ນເອົາໄມ້ຕາຍທຸກຄົນ ບໍ່ເອົາໄມ້ເປັນເນາະ. ເພາະວ່າມັນຈັ່ງຊິງາມກໍວ່າແມ່ນ ມັນຊິທົນທານກໍວ່າແມ່ນທຸກຄົນເອີຍ. ອັນນີ້ກໍຜູ້ທີ່ຊື້ບ້ານມານີ້ກໍຈະເປັນຜູ້ໃຫຍ່ຈາກ USA ຫຼືວ່າທາງເອື້ອຍເພິ່ນຄືເກົ່າເດີເອື້ອຍເດີ. ໂດຍ. ຈັ່ງໃດກໍຢາກໃຫ້ບໍ່ເຈົ້າອັນ ຄືບ່າວສັນຍາມາຊ່ວຍນີ້ກໍຢາກໃຫ້ບໍ່ເຈົ້າໄດ້ເຮືອນ. ໂດຍ. ພໍອັນຊ່ວຍຊີວິດໃຫ້ເພີ່ມເຕີມຂຶ້ນກວ່າເກົ່າກໍວ່າແມ່ນ. ໂດຍ. ຈາກທີ່ເພິ່ນບໍ່ມີເນາະທຸກຄົນ ກໍຢາກໃຫ້ເພິ່ນໄດ້ໃຫຍ່ກວ່ານີ້ເນາະ. ໂດຍ. ມີແຕ່ວ່າໃຫ້ເອື້ອຍກັບອ້າຍຄອຍທະນິດຖະໜອມເອົາ. ໂດຍ. ແລ້ວກໍສູ້ໆຕໍ່ໄປເນາະ ກໍຄືເຮົາບໍ່ໄດ້ເຮັດຫຼັງໃໝ່ໃຫ້ເພິ່ນກໍວ່າແມ່ນທຸກຄົນ. ເຮົາຈະໄດ້ຮື້ຫຼັງເກົ່າ ແລ້ວກໍແອ້ມແປ້ນໃຫ້ເພິ່ນ ຍູ້ໝົດຫຼັງເກົ່ານີ້ ຍູ້ທຸກຢ່າງ. ຈ້າງຊ່າງຫຼ່ຽມມາເຮັດທຸກຄົນເນາະ ກໍຄືໃນຈຳນວນກໍ 3 ລ້ານກີບທຸກຄົນເອີຍ. ເອົາ ທຸກຄົນ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະ ຈັ່ງໃດກໍຝາກໄປຕິດຕາມຄລິບໜ້າເນາະ. ສຳລັບຄລິບນີ້ເຮົາກໍຊິໄດ້ໂຈະພຽງເທົ່ານີ້ກ່ອນເນາະ. ທາງເອື້ອຍເພິ່ນກໍຊິໃຫ້ທາງອ້າຍຕົ້ນກິນຢົມກິນຢາເນາະທຸກຄົນເນາະ. ແລະຜູ້ໜຶ່ງໄປໃສເອື້ອຍ? ໄປຍັງ ສອນຄຳ. ສອນຄຳ ຢູ່ເຮືອນຍ່າ. ຢູ່ເຮືອນຍ່າໝົດເນາະ. ນາງສອນຄຳ. ເອົາ ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ ສະບາຍດີ. ໂດຍ ໂດຍ.